ສະບາຍດີພີ່ນ້ອງທີ່ຮັກ, ມື້ນີ້ພວກເຮົາກໍຈະມາຢູ່ໃນວັນເສົາ ວັນທີ 14 ເດືອນ 2 ໃນການທີ່ເຮົາຈະໄດ້ເຂົ້າເລິກຢູ່ໃນຖ້ອຍຄຳຂອງອົງພະຜູ້ເປັນເຈົ້າ ໃນການທີ່ຈະກຽມພ້ອມເພື່ອຈະຮັບຮູ້ວ່າພະເຈົ້າອົງທີ່ເຮົານະມັດສະການນີ້ ພະອົງຊົງເຫັນ, ຊົງຮູ້ທຸກຢ່າງທີ່ເກີດຂຶ້ນໃນຊີວິດຂອງພວກເຮົາ. ບໍ່ມີສິ່ງໃດສາມາດເຊື່ອງຊ້ອນໄດ້ຈາກພະອົງ. ຫົວຂໍ້ທີ່ຂ້າພະເຈົ້າຈະນຳມາແບ່ງປັນໃນມື້ນີ້ມີຊື່ວ່າ ພະເຈົ້າເຫັນການທີ່ເຮົາໄດ້ອຸທິດຕົນທີ່ລັບລີ້ ທີ່ບໍ່ມີໃຜເຫັນ. ຂໍໃຫ້ພີ່ນ້ອງເປີດໄປຢູ່ພະຄຳມັດທາຍບົດທີ 6 ເນາະ ຂໍ້ທີ 1 ຫາຂໍ້ທີ 6. ດຽວຂ້າພະເຈົ້າຈະເປັນຄົນອ່ານໃຫ້ກັບພີ່ນ້ອງຟັງ. ຈົ່ງລະວັງໃຫ້ດີ, ຢ່າຖືສິນກິນທານຕໍ່ໜ້າປະຊາຊົນເພື່ອເປັນການອວດຄົນ, ເພາະຖ້າເຮັດຢ່າງນັ້ນ ພວກເຈົ້າຈະບໍ່ໄດ້ບຳເໜັດຫຍັງຈາກພະບິດາຂອງພວກເຈົ້າຜູ້ສະຖິດຢູ່ໃນສະຫວັນ. ດັ່ງນັ້ນ, ເມື່ອເຈົ້າໃຫ້ທານ, ຢ່າສູ່ເປົ່າແກໄປກ່ອນໜ້າເຈົ້າ, ເໝືອນດັ່ງຄົນໜ້າຊື່ໃຈຄົດມັກເຮັດໃນທຳມະສາລາ ແລະ ຕາມຖະໜົນຫົນທາງ ເພື່ອໃຫ້ຄົນຊົມເຊີຍ. ເຮົາບອກເຈົ້າຕາມຄວາມຈິງວ່າ ພວກເຂົາໄດ້ຮັບບຳເໜັດແລ້ວ. ຝ່າຍພວກເຈົ້າເມື່ອໃຫ້ທານ, ຢ່າໃຫ້ມືຊ້າຍຮູ້ການທີ່ມືຂວາກຳລັງເຮັດນັ້ນ, ເພື່ອການໃຫ້ທານຂອງພວກເຈົ້າຈະເປັນທາງລັບ. ຝ່າຍພະບິດາຂອງເຈົ້າຜູ້ທີ່ຮູ້ເຫັນສິ່ງທີ່ເຈົ້າເຮັດໃນທີ່ລັບລີ້ ກໍຈະໃຫ້ບຳເໜັດແກ່ເຈົ້າ. ເມື່ອເຈົ້າທັງຫຼາຍພາວະນາອະທິຖານ, ຢ່າເຮັດເໝືອນດັ່ງຄົນໜ້າຊື່ໃຈຄົດ. ພວກເຂົາມັກຢືນພາວະນາອະທິຖານໃນທຳມະສາລາ ແລະ ຕາມແຈຖະໜົນຫົນທາງ ເພື່ອໃຫ້ຄົນເຫັນພວກເຂົາ. ເຮົາບອກພວກເຈົ້າຕາມຄວາມຈິງວ່າ ພວກເຂົາໄດ້ຮັບບຳເໜັດແລ້ວ. ແຕ່ສຳລັບເຈົ້າ, ເມື່ອພາວະນາອະທິຖານ, ຈົ່ງເຂົ້າໄປໃນຫ້ອງຂອງເຈົ້າ, ອັດປະຕູໄວ້, ແລ້ວຈຶ່ງພາວະນາອະທິຖານຫາພະບິດາຂອງເຈົ້າຜູ້ຢູ່ໃນທີ່ລັບລີ້, ແລະ ພະບິດາຂອງເຈົ້າຜູ້ເຫັນໃນທີ່ລັບລີ້ຈະໃຫ້ບຳເໜັດແກ່ເຈົ້າ. ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ພວກເຮົາຂອບຄຸນທີ່ພະອົງຊົງເຫັນພວກເຮົາ. ພວກເຮົາຮັບຮູ້ໄດ້ເລີຍວ່າບໍ່ມີສິ່ງໃດສາມາດລັບລີ້ພະອົງໄດ້. ຂໍໃຫ້ຖ້ອຍຄຳແຫ່ງຄວາມຈິງຂອງພະເຈົ້າເປີດເຜີຍຄວາມຈິງກ່ຽວກັບຄວາມເປັນອົງພະຜູ້ເປັນເຈົ້າ ໃຫ້ພວກເຮົາໄດ້ຮູ້ ແລະ ຍອມຈຳນົນ ແລະ ໃຊ້ຊີວິດຕາມການຊົງນຳຂອງພະອົງໃນທຸກໆວັນດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພະຄຳຕອນນີ້ ພະເຢຊູຄຣິດໄດ້ສອນເນາະ ໃຫ້ກັບບັນດາສາວົກໄດ້ເຫັນກ່ຽວກັບຄຸນຄ່າທີ່ພະຜູ້ເປັນເຈົ້າໄດ້ໃຫ້, ການທີ່ພະອົງໄດ້ຊົງແນມເຫັນສິ່ງທີ່ກຳລັງເຮັດຢູ່ໃນສິ່ງທີ່ລັບລີ້, ບ່ອນທີ່ຄົນບໍ່ເຫັນ, ບໍ່ວ່າຈະເປັນການອະທິຖານ, ການອົດອາຫານ, ການຖວາຍທີ່ພວກເຮົາເຮັດໃນທີ່ລັບລີ້, ບໍ່ແມ່ນຕໍ່ໜ້າຄົນຫຼາຍຄົນ. ຄວາມຈິງຂອງການອຸທິດຕົນ, ການທີ່ເຮົາໄດ້ເຮັດເພື່ອພະເຈົ້າໃນທີ່ລັບ, ຄວນເປັນສິ່ງທີ່ເກີດຂຶ້ນຍ້ອນວ່າຄວາມຮັກຂອງພະຜູ້ເປັນເຈົ້າບັນດານໃຈໃຫ້ເຮົາໄດ້ເຮັດ, ບໍ່ແມ່ນຍ້ອນເຮົາປາດຖະໜາຢາກເຮັດໃຫ້ຄົນອື່ນພໍໃຈ. ພະບິດາຊົງເຫັນສິ່ງທີ່ເກີດຂຶ້ນໃນທີ່ລັບລີ້ ແລະ ພະອົງຈະຊົງໃຫ້ລາງວັນຄົນທີ່ສັດຊື່ເຮັດເພື່ອພະອົງໃນເວລາທີ່ເໝາະສົມ. ສາມຢ່າງທີ່ເຮົາຈະໄດ້ຮຽນນຳກັນໃນມື້ນີ້ມີຄື ອັນທຳອິດ, ພະເຈົ້າໃຫ້ກຽດການອຸທິດຕົນທີ່ລັບລີ້ຂອງເຮົາ. ຢູ່ໃນຂໍ້ທີ 6 ພະຄຳໄດ້ເວົ້າຢ່າງຊັດເຈນ, ແຕ່ສຳລັບເຈົ້າ ເມື່ອພາວະນາອະທິຖານ, ຈົ່ງເຂົ້າໄປໃນຫ້ອງຂອງເຈົ້າ, ອັດປະຕູໄວ້, ແລ້ວຈຶ່ງພາວະນາອະທິຖານຫາພະບິດາຂອງເຈົ້າຜູ້ຢູ່ໃນທີ່ລັບລີ້, ແລະ ພະບິດາຂອງເຈົ້າຜູ້ເຫັນໃນທີ່ລັບລີ້ຈະໃຫ້ບຳເໜັດແກ່ເຈົ້າ. ພະຄຳພີໄດ້ເວົ້າຢ່າງຊັດເຈນວ່າພະອົງຕ້ອງການຄົນທີ່ອຸທິດຕົນໃຫ້ກັບພະອົງຢ່າງແທ້ຈິງ, ທີ່ຕ້ອງການຈະໃກ້ຊິດກັບອົງພະຜູ້ເປັນເຈົ້າ ເພື່ອເຮັດໃຫ້ຈິດໃຈຂອງເຮົາເໝືອນດັ່ງພະໄທຂອງພະອົງ. ເມື່ອເຮົາອະທິຖານ, ເຮົາເຂົ້າໄປໃນຫ້ອງລັບຂອງເຮົາ, ເຮົາເຂົ້າໄປຢູ່ໃນບ່ອນທີ່ເຮົາກັບພະບິດາຊົງຢູ່ຮ່ວມກັນ. ແລະ ນັ້ນຄືການທີ່ພະເຈົ້າໄດ້ຊົງເຫຼົ່າຫຼອມຈິດໃຈຂອງຂ້ານ້ອຍ ເມື່ອຕອນທີ່ຂ້ານ້ອຍໄດ້ມາຮູ້ຈັກພະເຈົ້າໃໝ່ໆ. ຫຼັງຈາກນັ້ນປະມານ 7-8 ເດືອນ, ຂ້າພະເຈົ້າໄດ້ອະທິຖານກ່ຽວກັບການເປີດໃຈທີ່ພະເຈົ້າຈະຊົງນຳມາໃຫ້ກັບພໍ່ ແລະ ແມ່ ເພື່ອໃຫ້ພວກເຂົາໄດ້ຍອມຮັບການທີ່ຂ້ານ້ອຍໄດ້ມາຕິດຕາມອົງພະຜູ້ເປັນເຈົ້າ. ແລະ ທຸກຄັ້ງທີ່ຂ້ານ້ອຍໄດ້ອະທິຖານ, ຂ້ານ້ອຍຈະເຂົ້າໄປໃນຫ້ອງຂອງຕົນເອງ ເພື່ອພາວະນາອະທິຖານ ແລະ ຂໍພະເຈົ້າປ່ຽນແປງຈິດໃຈທີ່ແຂງກະດ້າງໃຫ້ເປັນຈິດໃຈທີ່ເປັນເຕັມລົ້ນໄປດ້ວຍເນື້ອໜັງ ແລະ ພ້ອມທີ່ຈະຍອມຮັບການທີ່ເຮົາຕິດຕາມອົງພະຜູ້ເປັນເຈົ້າ. ເມື່ອ ຂ້ານ້ອຍໄດ້ເຮັດສິ່ງນັ້ນ, ຂ້ານ້ອຍເຫັນໄດ້ເລີຍວ່າພະເຈົ້າໃຫ້ບຳເໜັດ, ພະເຈົ້າໄດ້ເປີດຈິດໃຈຂອງພໍ່ແມ່ຂອງຂ້ານ້ອຍ ແລ້ວເພິ່ນກໍຍອມຮັບ. ຂ້ານ້ອຍບໍ່ໄດ້ໃຊ້ເວລາພຽງແຕ່ມື້ດຽວ ແລ້ວໄດ້ໄປລົມກັບພໍ່ແມ່, ໃຊ້ເວລາຫຼາຍອາທິດ, ຫຼາຍເດືອນ, ຈົນກວ່າພະເຈົ້າມອບຈິດໃຈທີ່ກ້າຫານໃຫ້ກັບຂ້ານ້ອຍ ແລະ ພະອົງໄດ້ຊົງໄດ້ຍິນຄຳອະທິຖານ, ການທູນຂໍຂອງຂ້ານ້ອຍໃນທີ່ລັບໃນຫ້ອງນັ້ນ ແລະ ພະເຈົ້າທຳການໃຫ້ເກີດຂຶ້ນ. ເມື່ອເຮົາເພິ່ງພາພະເຈົ້າສຳລັບການຈັດກຽມ, ສຳລັບຄວາມປອດໄພ, ສຳລັບການເບິ່ງແຍງ, ສຳລັບການຄຸ້ມຄອງ, ພວກເຮົາຈະເຫັນໄດ້ວ່າພະເຈົ້າຈະບໍ່ປະຖິ້ມພວກເຮົາ. ພະອົງຊົງເຫັນພວກເຮົາທັງຫຼາຍ. ເຢເຣມີຍາບົດທີ 29 ຂໍ້ທີ 12 ໄດ້ຊົງກ່າວໄວ້ວ່າ, ແລ້ວພວກເຈົ້າກໍຈະເອີ້ນຫາເຮົາ ເມື່ອພວກເຈົ້າມາຫາເຮົາ ແລະ ພາວະນາອະທິຖານຫາເຮົາ, ເຮົາກໍຈະຕອບຄຳພາວະນາອະທິຖານຂອງພວກເຈົ້າ. ສະນັ້ນພີ່ນ້ອງ, ເມື່ອເຮົາຮ້ອງອອກພະນາມຂອງພະອົງ, ພາວະນາຫາພະອົງ, ອະທິຖານຫາພະອົງ, ເອີ້ນຫາພະອົງ, ພະອົງບອກວ່າ ພະອົງຈະຕອບຄຳພາວະນາອະທິຖານຂອງພວກເຮົາ. ແລະ ມື້ນີ້ເດ ພີ່ນ້ອງໄດ້ພາວະນາອະທິຖານຫາພະເຈົ້າຫຼືຍັງ? ພີ່ນ້ອງໄດ້ເອີ້ນຫາພະເຈົ້າຜູ້ຊົງຕອບຄຳອະທິຖານຂອງພີ່ນ້ອງແລ້ວຫຼືຍັງ? ຂໍໃຫ້ພີ່ນ້ອງໄດ້ໃຊ້ເວລາເນາະ ໃນການທີ່ຈະຈັດແຈງເວລາທີ່ຈະອຸທິດຕົນເຂົ້າເຝົ້າດ່ຽວ, ອະທິຖານ, ພາວະນາ, ທູນຂໍ, ເອີ້ນຫາພະເຈົ້າເປັນການສ່ວນໂຕ, ເພາະພະເຈົ້າໃຫ້ຄຸນຄ່າແກ່ຫົວໃຈທີ່ຕ້ອງການຢາກຮູ້ຈັກພະອົງຢ່າງແທ້ຈິງ, ຫຼາຍກວ່າທີ່ເຮົາຈະເຮັດຕໍ່ໜ້າຄົນອື່ນໃນທີ່ລັບລີ້. ເມື່ອເຮົາສະແຫວງຫາພະເຈົ້າ, ພະເຈົ້າເຫັນເຮົາຄືກັນ. ຂໍ້ທີສອງ, ພະເຈົ້າເຫັນຫົວໃຈທີ່ຢູ່ເບື້ອງຫຼັງຂອງການກະທຳ. ພະເຢຊູຄຣິດໄດ້ເຕືອນຢ່າໃຫ້ເຮົາສະແດງເນາະ ຫຼືວ່າເພີຟອມໃຫ້ກັບຄົນອື່ນໄດ້ເຫັນເຖິງຄວາມຊອບທຳຂອງເຮົາຕໍ່ໜ້າມະນຸດ ເພື່ອໃຫ້ພວກເຂົາເນາະ ຍອມຮັບພວກເຮົາ. ພະເຈົ້າຊົງເຫັນຫົວໃຈທີ່ບໍລິສຸດຂອງພວກເຮົາ ທີ່ຢາກສະແຫວງຫາພະເຈົ້າຢ່າງແທ້ຈິງ. ແຕ່ພະເຈົ້າບໍ່ໄດ້ຊື່ນຊົມຍິນດີໃນຫົວໃຈທີ່ສະແຫວງຫາຄຳຊົມເຊີຍຈາກມະນຸດ. ຂໍ້ທີ 1 ໄດ້ຊົງກ່າວວ່າ, ຈົ່ງລະວັງໃຫ້ດີ, ຢ່າຖືສິນກິນທານຕໍ່ໜ້າປະຊາຊົນເພື່ອເປັນການອວດ. ເພາະພະເຈົ້າຮູ້ແລ້ວ ເມື່ອເຮົາເຮັດຕໍ່ໜ້າຄົນ ຄືເຮົາຕ້ອງການຢາກອວດໃຫ້ເຂົາຮູ້ວ່າເຮົາເປັນຄົນທີ່ຮັກພະເຈົ້າຫຼາຍສ່ຳໃດ, ເຮົາເປັນຄົນທີ່ອຸທິດຕົນຫຼາຍສ່ຳໃດ. ເພາະພະເຈົ້າບອກ, ພວກເຈົ້າຈະບໍ່ໄດ້ບຳເໜັດຫຍັງຈາກພະບິດາຂອງເຈົ້າຜູ້ສະຖິດຢູ່ໃນຟ້າສະຫວັນ. ສະນັ້ນ ເມື່ອເຮົາເຮັດຕໍ່ໜ້າປະຊາຊົນເພື່ອເປັນການອວດ, ເຮົາຈະບໍ່ໄດ້ຮັບບຳເໜັດຫຍັງຈາກພະອົງ. ດັ່ງນັ້ນ ເມື່ອເຮົາໃຫ້ທານ, ຢ່າສູ່ເປົ່າແກ່ໄປກ່ອນເຈົ້າ, ຢ່າໄປບອກຄົນອື່ນ, ຢ່າໄປແຈ້ງໃຫ້ກັບຄົນອື່ນ. ສິ່ງທີ່ມືຊ້າຍເຮັດ, ບໍ່ໃຫ້ມືຂວາຮູ້. ດັ່ງນັ້ນ ຄົນທີ່ໜ້າຊື່ໃຈຄົດມັກເຮັດໃນທຳມະສາລາ ແລະ ຕາມທ້ອງຖະໜົນຫົນທາງ ເພື່ອໃຫ້ຄົນຊົມເຊີຍ. ເຮົາບອກເຈົ້າຕາມຄວາມຈິງວ່າ ພວກເຂົາໄດ້ຮັບບຳເໜັດແລ້ວ. ຢ່າງໜຶ່ງທີ່ຂ້າພະເຈົ້າເຫັນໄດ້ຢູ່ໃນຂໍ້ທີ 16 ທີ່ພະເຢຊູຄຣິດບອກວ່າ, ຢ່າເຮັດສີໜ້າເສົ້າໝອງເໝືອນດັ່ງຄົນໜ້າຊື່ໃຈຄົດ ເມື່ອເຮົາທັງຫຼາຍຖືສິນອົດອາຫານ. ແຕ່ໃຫ້ພວກເຮົາຈົ່ງລ້າງໜ້າ ແລະ ຫວີຜົມ ເພື່ອບໍ່ໃຫ້ຄົນອື່ນຮູ້ວ່າເຈົ້າກຳລັງຖືສິນອົດອາຫານ. ມີແຕ່ພະບິດາຂອງເຈົ້າຜູ້ຢູ່ໃນທີ່ລັບລີ້ຮູ້ຈັກ, ຝ່າຍພະບິດາຂອງເຈົ້າຜູ້ເຫັນໃນທີ່ລັບລີ້ກໍຈະໃຫ້ບຳເໜັດແກ່ເຈົ້າ. ພີ່ນ້ອງ, ບໍ່ວ່າເຮົາຈະເຮັດສິ່ງໃດ, ບໍ່ວ່າເຮົາກຳລັງສະແຫວງຫາພະເຈົ້າໃນຮູບແບບໃດ, ຂໍໃຫ້ຫົວໃຈທີ່ຢູ່ເບື້ອງຫຼັງຂອງການກະທຳຂອງພວກເຮົາ, ບໍ່ວ່າຈະເປັນການອະທິຖານ, ການອົດອາຫານ, ການຖວາຍ, ການຊ່ວຍເຫຼືອຄົນອື່ນ, ໃຫ້ເຮົາເຮັດທຸກສິ່ງເນາະ ດ້ວຍຄວາມເຕັມໃຈ ເພື່ອເຮົາຢາກຖວາຍກຽດແດ່ອົງພະຜູ້ເປັນເຈົ້າ. ບໍ່ແມ່ນເຮົາຈະເຮັດສຳລັບມະນຸດ ເພື່ອເຮົາຕ້ອງການຄຳຊົມເຊີຍ, ເພື່ອເຮົາຢາກອວດອົງໃຫ້ເຂົາເຈົ້າໄດ້ເຫັນວ່າເຮົາໄດ້ປະຕິບັດຕໍ່ພະເຈົ້າແນວໃດ. ພີ່ນ້ອງ, ມື້ນີ້ລອງມາທົບທວນຖາມຕົວເອງອີກຄັ້ງໜຶ່ງເບິ່ງວ່າ ເປັນຫຍັງພວກເຮົາຈຶ່ງຖວາຍ? ເປັນຫຍັງພວກເຮົາຈຶ່ງໃຫ້? ເປັນຫຍັງພວກເຮົາຈຶ່ງອະທິຖານ? ເປັນຫຍັງພວກເຮົາຈຶ່ງອົດອາຫານ? ແລະ ຖ້າພີ່ນ້ອງຮູ້ເຫດຜົນທີ່ຢູ່ເບື້ອງຫຼັງຂອງການກະທຳຕ່າງໆ, ຂໍໃຫ້ສິ່ງນັ້ນນອນຢູ່ໃນບົນຂອງຄວາມຈິງທີ່ພີ່ນ້ອງຕ້ອງການ ຢາກສະແຫວງຫາພະເຈົ້າ, ຢາກຮູ້ຈັກພະເຈົ້າອົງທີ່ຜັກດັນໃຫ້ພີ່ນ້ອງອົດອາຫານ, ອະທິຖານ ແລະ ຖວາຍ. ຂໍໃຫ້ທຸກການອຸທິດຕົນຂອງພວກເຮົາທີ່ຈະເຮັດເກີດຂຶ້ນມາຈາກຄວາມຮັກທີ່ເຮົາໄດ້ຮັບຈາກອົງພະຜູ້ເປັນເຈົ້າ, ບໍ່ແມ່ນຄວາມປາດຖະໜາທີ່ຕ້ອງການອວດອົງຄົນອື່ນ, ທີ່ຕ້ອງການໄດ້ຮັບຄຳຊົມເຊີຍຈາກຄົນອື່ນ. ແລະ ສຸດທ້າຍ, ຂໍ້ທີ 3 ພະເຈົ້າໃຫ້ບຳເໜັດແກ່ຄວາມສັດຊື່ທີ່ລັບລີ້. ພະເຢຊູຄຣິດກ່າວຢ່າງຊັດເຈນວ່າພະອົງຕ້ອງການໃຫ້ພວກເຮົາຮູ້ວ່າພະບິດາຊົງເຫັນການກະທຳໃນທີ່ລັບລີ້ ແລະ ພະອົງຈະໃຫ້ບຳເໜັດ. ຢູ່ໃນຂໍ້ທີ 4 ພະຄຳກໍໄດ້ກ່າວໄວ້ວ່າ ພະເຈົ້າຜູ້ເຫັນສິ່ງທີ່ເຈົ້າເຮັດໃນທີ່ລັບລີ້ ກໍຈະໃຫ້ບຳເໜັດແກ່ເຈົ້າ. ແລະ ຢູ່ໃນຂໍ້ທີ 18 ກໍເວົ້າອີກວ່າ ຝ່າຍພະບິດາຂອງເຈົ້າຜູ້ເຫັນໃນທີ່ລັບລີ້ ກໍຈະໃຫ້ບຳເໜັດແກ່ເຈົ້າ. ພະຄຳພີເວົ້າຢ່າງຊັດເຈນວ່າພະເຈົ້າຂອງເຮົາເຫັນທຸກການກະທຳ, ແມ້ໃນຕອນທີ່ຄົນບໍ່ເຫັນ, ພະເຈົ້າເຫັນສິ່ງທີ່ເກີດຂຶ້ນໃນທີ່ລັບລີ້ ແລະ ພະອົງຕ້ອງການທີ່ຈະໃຫ້ບຳເໜັດ, ອວຍພອນ ແລະ ຈັດກຽມສິ່ງທີ່ຈຳເປັນເພື່ອຕອບຄຳອະທິຖານຂອງພວກເຮົາທັງຫຼາຍ. ສຸດທ້າຍແລ້ວ ສິ່ງທີ່ເກີດຂຶ້ນຜ່ານການສະແຫວງຫາ, ຜ່ານການອຸທິດຕົນ, ຜ່ານການກະທຳຕ່າງໆນັ້ນ, ເຮົາຮູ້ວ່າພະອົງຊົງພໍພະໄທໃນການສັດຊື່ທີ່ລັບລີ້ ແລະ ພະອົງຈະໃຫ້ບຳເໜັດແກ່ທຸກຄົນ. ແຕ່ຖ້າທຸກຢ່າງທີ່ເຮົາເກີດຂຶ້ນ ມັນບໍ່ຢູ່ບົນຄວາມເຊື່ອ, ມັນຈະເປັນທີ່ພໍພະໄທພະເຈົ້າໄດ້ບໍ່? ພີ່ນ້ອງ, ເມື່ອເຮົາເຂົ້າມາຫາພະອົງ, ອະທິຖານ, ອຸທິດຕົນ, ອົດອາຫານ ຫຼື ການເຮົາຖວາຍ ຊ່ວຍເຫຼືອຄົນອື່ນນັ້ນ, ພະອົງຈະເປັນຜູ້ປະທານລາງວັນໃຫ້ແກ່ກັບເຮົາທັງຫຼາຍທີ່ສະແຫວງຫາພະເຈົ້າຢ່າງແທ້ຈິງ, ທີ່ຈະເຮັດທຸກຢ່າງເພື່ອໃຫ້ພະອົງໄດ້ຮັບການຍ້ອງຍໍສັນລະເສີນ, ບໍ່ແມ່ນເພື່ອເຮົາເອງຈະໄດ້ຮັບຄຳຊົມເຊີຍ, ບໍ່ແມ່ນເພື່ອເຮົາຕ້ອງການຈະອວດອົງໃຫ້ຄົນອື່ນຮູ້ວ່າເຮົາກຳລັງເຮັດຫຍັງ. ພະບິດາຂອງພວກເຮົາເຫັນໃນສິ່ງທີ່ເກີດຂຶ້ນໃນບ່ອນລັບລີ້ ແລະ ພະອົງຈະເປັນຜູ້ໃຫ້ບຳເໜັດແກ່ເຮົາທັງຫຼາຍ. ເພາະສະນັ້ນ ມື້ນີ້ພີ່ນ້ອງ ໃຫ້ພວກເຮົາເຊື່ອວາງໃຈພະເຈົ້ານຳກັນ ໂດຍການທີ່ເຮົາຮັບຮູ້ວ່າພະເຈົ້າຊົງພໍພະໄທ ແລະ ໃຫ້ກຽດການກະທຳທີ່ເກີດຂຶ້ນໃນບ່ອນລັບລີ້ ຄືຄວາມສັດຊື່ທີ່ເຮົາໄດ້ອຸທິດຕົນຕໍ່ພະອົງ ໃນການຖວາຍ, ໃນການໃຫ້, ໃນການຊ່ວຍເຫຼືອ, ໃນການອົດອາຫານ ແລະ ພະເຈົ້າຈະເປັນຜູ້ທີ່ອວຍພອນເຮົາ, ໃຫ້ບຳເໜັດແກ່ເຮົາ. ພະອົງອວຍພອນຄວາມສັດຊື່ທີ່ເກີດຂຶ້ນໃນທີ່ລັບລີ້ ເພາະມັນຈະໄດ້ສ້າງຕົວຕົນໃຫ້ກັບບຸກຄົນນັ້ນທີ່ເປັນເໝືອນກັບພະເຈົ້າ, ທີ່ເຮົາບໍ່ໄດ້ຕ້ອງການໃຫ້ຄົນອື່ນມາຊົມເຊີຍ ຫຼື ຍ້ອງຍໍເຮົາ, ແຕ່ເຮົາກຳລັງຝຶກຄຸນລັກສະນະຂອງພວກເຮົາໃຫ້ເປັນເໝືອນກັບພະບິດາ. ແລະ ສຸດທ້າຍພະອົງບອກວ່າຈັ່ງໃດ? ຈະໃຫ້ບຳເໜັດແກ່ພວກເຮົາທັງຫຼາຍ. ມື້ນີ້ສິ່ງທີ່ພວກເຮົາໄດ້ຮຽນຮູ້ສາມຢ່າງ, ພະເຈົ້າໃຫ້ກຽດການອຸທິດຕົນໃນທີ່ລັບລີ້ຂອງເຮົາ. ພະອົງເຫັນຫົວໃຈທີ່ຢູ່ເບື້ອງຫຼັງຂອງການກະທຳນັ້ນ ແລະ ພະເຈົ້າຈະໃຫ້ບຳເໜັດແກ່ຄວາມສັດຊື່ທີ່ລັບລີ້ຂອງພວກເຮົາທຸກຄົນ. ເຮົາຮ່ວມໃຈກັນອະທິຖານ. ພະບິດາ, ພະເຈົ້າຂອບຄຸນທີ່ພະອົງຊົງເປັນພະເຈົ້າທີ່ເຫັນທຸກສິ່ງທີ່ເກີດຂຶ້ນໃນທີ່ລັບລີ້, ຜ່ານການອຸທິດຕົນ, ຜ່ານການເອົາໃຈໃສ່ທີ່ພວກເຮົາຢາກສະແຫວງຫາອົງພະຜູ້ເປັນເຈົ້າ, ເຮັດເພື່ອໃຫ້ພວກເຮົາໄດ້ຮູ້ຈັກພະອົງ, ໃກ້ຊິດກັບພະອົງ. ພະບິດາເຈົ້າຂ້າ, ຂໍພະເຈົ້າເປີດຕາພະຈິດວິນຍານຂອງພວກລູກ ເພື່ອໃຫ້ເຮົາຈະໄດ້ຮູ້ຈັກນ້ຳພະໄທຂອງພະອົງຢ່າງແທ້ຈິງ. ຊ່ວຍພວກເຮົາດ້ວຍທີ່ຈະຮັບໃຊ້ອົງພະຜູ້ເປັນເຈົ້າ, ບໍ່ວ່າໃນຍາມທີ່ລັບລີ້ ຫຼື ຍາມທີ່ຄົນເຫັນ. ພະບິດາເຈົ້າຂ້າ, ໃຫ້ພວກເຮົາໄດ້ສະແດງຄວາມຈິງໃຈເໝືອນກັນ, ບໍ່ວ່າຍາມທີ່ຄົນເຫັນ ຫຼື ຍາມທີ່ຄົນບໍ່ເຫັນກໍຕາມ. ຂໍໃຫ້ທຸກໆການກະທຳຂອງພວກເຮົາເກີດຂຶ້ນບົນພື້ນຖານທີ່ເຮົາຢາກໃຫ້ກຽດແດ່ພະອົງ, ບໍ່ແມ່ນຕ້ອງການຄຳຊົມເຊີຍ, ຄຳຍ້ອງຍໍຈາກມະນຸດເລີຍ. ຂໍໃຫ້ລາງວັນທີ່ພະອົງຈະຊົງປະທານໃຫ້ກັບເຮົານັ້ນ ເປັນສິ່ງທີ່ພວກເຮົາບອກວ່າເຮົາພໍພະໄທ, ເຮົາຂອບໃຈແລ້ວ ແລະ ຊ່ວຍພວກເຮົາດ້ວຍທີ່ຈະສືບຕໍ່ສັດຊື່ໃນການກະທຳໃນທີ່ລັບລີ້, ບໍ່ແມ່ນປາດຖະໜາທີ່ຈະຕ້ອງການໃຫ້ຄົນອື່ນເຫັນການອຸທິດຕົນຂອງພວກເຮົາ. ຂໍພະເຈົ້າພໍພະໄທ ແລະ ຂໍພະອົງໄດ້ຮັບກຽດຜ່ານຊີວິດທີ່ພວກເຮົາດຳລົງຢູ່, ເພາະພະເຈົ້າເຫັນທຸກສິ່ງທີ່ເກີດຂຶ້ນໃນທີ່ລັບລີ້ ແລະ ພະອົງຈະຊົງໃຫ້ບຳເໜັດແກ່ພວກເຮົາ. ລູກຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ ແລ້ວພົບກັນອາທິດໜ້າ.